ທຣິກທີໜຶ່ງ ມຸມພາບປ່ຽນມຸມມອງ. ເວລາເຮົາຖ່າຍຮູບ ເຮົາລອງປ່ຽນມຸມພາບ ແລະ ພະຍາຍາມເໜັງກ້ອງຕະຫຼອດ ເພື່ອຊອກຫາມຸມຂອງຄົນທີ່ຖືກຖ່າຍໃຫ້ດູດີທີ່ສຸດ. ຖ້າແຟນເຮົາເປັນຄົນຂ້ອນຂ້າງອວບ, ເຮົາລອງຫຍັບອອກໄກໆໜ້ອຍໜຶ່ງ ເພື່ອເຮັດໃຫ້ແຟນຂອງເຮົາເບິ່ງແລ້ວໂຕນ້ອຍລົງ. ແຕ່ວ່າຖ້າແຟນຂອງເຮົາໂຕນ້ອຍ, ລອງເອົາມຸມທີ່ເສີຍຂຶ້ນ ກໍຈະເຮັດໃຫ້ແຟນຂອງເຮົາເບິ່ງສູງຂຶ້ນທັນທີ. ຖ້າວ່າບໍ່ເຊື່ອ ລອງໄປເຮັດເບິ່ງເນາະ. ແລະ ອີກຢ່າງ ເຮົາຕ້ອງຮູ້ມຸມຂອງແຟນເຮົາເນາະ ວ່າແຟນເຮົານີ້ຈ່ອຍມຸມໃດ, ງາມມຸມໃດ, ຫຼ່ຽມໜ້າທາງໃດທີ່ວ່າດູດີທີ່ສຸດ, ເຮົາກໍເລືອກທີ່ຈະໃຫ້ລາວຫັນທາງນັ້ນ ຫຼືວ່າໂພສໄປທາງນັ້ນຈະດີກວ່າ. ທຣິກທີສອງ Fill and Pose. ການຖ່າຍຮູບຄົນໃຫ້ອອກມາດີ ນອກຈາກມຸມພາບແລ້ວ ຍັງຕ້ອງໃສ່ໃຈເລື່ອງຟິລຮູບ ແລະ ທ່າໂພສຂອງຄົນຖືກຖ່າຍ. ເວລາຖ່າຍ ລອງໃຫ້ປ່ຽນທ່າໂພສໄປເລື້ອຍໆເນາະ ເພື່ອຫາທ່າທີ່ງາມທີ່ສຸດ. ພະຍາຍາມຢ່າໃຫ້ແຟນເຮົາຢືນກົງເນາະ ຫຼືແບບເປັນແຂງໆ ເພາະຈະເຮັດໃຫ້ເບິ່ງແລ້ວເນາະ ມັນເປັນຕັນໆ. ແລ້ວກໍອີກຢ່າງເນາະ ກໍຢ່າພະຍາຍາມໃຫ້ໂພສໃນທ່າທີ່ຝືນທຳມະຊາດຫຼາຍ ເພາະວ່າອາດຈະມີອາການເຂີນ ແລ້ວກໍເບິ່ງແລ້ວແຂງໆ ມັນກໍຈະເຮັດໃຫ້ທ່າໂພສນັ້ນບໍ່ງາມນະ. ແລ້ວກໍອີກຢ່າງໜຶ່ງ ລອງຖ່າຍແຟນໃນຟິລຫຼາກຫຼາຍເນາະ ແບບໃນຕອນທີ່ແຟນເຮົາເຜີ ຫຼືຕອນທີ່ວ່າບໍ່ໄດ້ຕັ້ງໃຈ ກໍເປັນອີກຟິລໜຶ່ງທີ່ເຮັດໃຫ້ພາບອອກມາເປັນທຳມະຊາດດີ ຫຼືຖ່າຍຕອນທີ່ແຟນເຮົາມີໂມເມັນແບບຊິກໆເນາະ ບາງທີຖ່າຍຈາກດ້ານຫຼັງກໍໄດ້ຟິລອີກແບບໜຶ່ງ. ຖ້າວ່າລອງໄປຫຼາຍໆທ່າ ລອງໄປຫຼາຍໆຟິລ ເຮົາກໍຈະໄດ້ຟີລລິ້ງຂອງຮູບໃນແບບໃໝ່ໆ ທີ່ວ່າຖືກໃຈແຟນຂອງເຮົາ. ທຣິກທີສາມ ເວົ້າເລື່ອງແສງ. ຖ້າເວົ້າເລື່ອງແສງແລ້ວເນາະ ເປັນສິ່ງທີ່ສຳຄັນຫຼາຍ ທີ່ເຮົາຕ້ອງຮູ້ວ່າແສງໃນຊ່ວງໃດທີ່ຈະງາມທີ່ສຸດເນາະ ສຳລັບການຖ່າຍຮູບ. ປົກກະຕິລຸງໜວດມັກຈະຖ່າຍຮູບໃນຊ່ວງໂມງ 3 ຫາ 5 ໂມງແລງ ເພາະວ່າໃນຊ່ວງນີ້ເນາະ ຕາເວັນນີ້ຄ້ອຍຕ່ຳລົງແລ້ວເນາະ ແລ້ວກໍເປັນແສງແດດທີ່ອ່ອນໆ ທິດທາງຂອງແສງກໍຈະດີກວ່າ. ຖ້າວ່າມື້ທີ່ໂຊກດີແລະແດ່ເນາະ ເຮົາກໍຈະໄດ້ແສງທີ່ເປັນສີສົ້ມອ່ອນໆ ເບິ່ງແລ້ວງາມສຸດໆເລີຍເນາະ. ຖ້າວ່າບາງຄົນອາດຈະບໍ່ມີເວລາໃນຕອນແລງເນາະ ອາດຈະບໍ່ຢາກໄດ້ຟິລຕາເວັນຕົກດິນ ອາດຈະມາຖ່າຍຕອນເຊົ້າໆກໍໄດ້ເນາະ ກໍໄດ້ເປັນແສງແບບຕອນເຊົ້າໄປ. ແລະ ອີກຢ່າງ ພະຍາຍາມຢ່າຖ່າຍຍ້ອນແສງ ເພາະມັນຈະເຮັດໃຫ້ແຟນຂອງເຮົານັ້ນໜ້າມືດເນາະ. ອັນອື່ນນະແຈ້ງໝົດ ແຕ່ວ່າແຟນຂອງເຮົາໜ້າມືດ ຮູບນັ້ນກໍໃຊ້ບໍ່ໄດ້ເຊັ່ນດຽວກັນ. ຖ້າວ່າຢາກຈະຖ່າຍຍ້ອນແສງແທ້ໆ ເຮົາກໍຕ້ອງຖ່າຍແບບຊີລູເອດເນາະ ແບບທີ່ວ່າອາດໆໄປເລີຍກໍໄດ້. ທຣິກທີສີ່ Crop and Clear. ບາງຄັ້ງເນາະ ເຮົາອາດຈະໃຊ້ອຸປະກອນຕ່າງໆມາປະກອບເຂົ້າໃນຮູບຂອງເຮົາໃຫ້ມັນໜ້າສົນໃຈຂຶ້ນ. ຄືໃນຮູບນີ້ເນາະ ລຸງໜວດໃສ່ໝວກເນາະ ທີ່ວ່າມັນແມັດກັບຊຸດທີ່ວ່າແຟນຂອງລຸງໜວດໃສ່ມາ ເຂົ້າມາປະກອບຢູ່ໃນຮູບໄດ້ ເຮັດໃຫ້ຮູບມັນມີສີສັນ ແລ້ວກໍຮູບມັນມີອົງປະກອບຫຼາຍໆຢ່າງເພີ່ມຂຶ້ນມາ ຫຼືອາດຈະໃຊ້ພວກສັດບໍ ຫຼືວ່າອື່ນໆເນາະ ເຊັ່ນ ການຂີ່ມ້າບໍ ຫຼືວ່າການປ້ອນອາຫານຊ້າງເນາະ ຫຼືວ່າໃຊ້ດອກໄມ້ເຂົ້າມາໃນຮູບຂອງເຮົາກໍເປັນໄດ້. ອາດຈະເອົາມາຢູ່ໃນເຟຣມ ມີດອກໄມ້ທີ່ຫຼາກຫຼາຍສີ ຫຼືວ່າການແນມເບິ່ງດອກໄມ້ຈັ່ງຊີ້ເນາະ ກໍສາມາດເຮັດໄດ້ເຊັ່ນດຽວກັນ. ນອກຈາກພຣັອບແລ້ວ ເວລາເຮົາຖ່າຍຮູບເນາະ ເຮົາກໍຕ້ອງເບິ່ງເຟຣມໃຫ້ດີໆ ວ່າໃນເຟຣມທີ່ເຮົາຖ່າຍນັ້ນມີອັນໃດທີ່ບໍ່ງາມບໍ່ ເຊັ່ນ ຂີ້ເຫຍື້ອບໍ່ ຫຼືວ່າມີຄົນອື່ນທີ່ບໍ່ໄດ້ກ່ຽວຂ້ອງກັບພວກເຮົາເລີຍເນາະ ເຮົາກໍຕ້ອງສັງເກດໃຫ້ດີໆ ແລ້ວກໍພະຍາຍາມຫຼີກມຸມຖ່າຍເນາະ ອາດຈະເໜັງໜ້ອຍໜຶ່ງ ອາດຈະຫຍັບໜ້ອຍໜຶ່ງ ເສີຍຂຶ້ນໜ້ອຍໜຶ່ງ ເພື່ອຫຼີກບໍ່ເຮັດໃຫ້ຮູບເຮົາຕິດສິ່ງທີ່ວ່າບໍ່ງາມໄປເນາະ. ອັນນີ້ກໍຄືເຮົາຕ້ອງລະມັດລະວັງເຊັ່ນດຽວກັນ. ທຣິກທີຫ້າ ໂທນພາບເຮັດໃຫ້ຮູບໜ້າສົນໃຈຫຼາຍຂຶ້ນ. ການເຮັດໂທນພາບໃຫ້ແຕກຕ່າງ ຫຼືວ່າມີຢູນິກໃນແບບຂອງເຮົາເອງ ກໍເຮັດໃຫ້ຮູບພາບຂອງເຮົາເບິ່ງແລ້ວໜ້າສົນໃຈ ແລ້ວກໍງາມຂຶ້ນ. ເ ຖືກໃຈແຟນຢ່າງແນ່ນອນ. ເຊິ່ງວ່າປັດຈຸບັນໃນໂທລະສັບມືຖືນີ້ກໍມີແອັບພລິເຄຊັນຫຼາຍໆເລີຍເນາະ ທີ່ວ່າເອົາໄວ້ໃຊ້ແຕ່ງໂທນພາບ ຫຼືວ່າໄວ້ແຕ່ງພາບເພື່ອໃຫ້ຖືກໃຈແຟນຂອງເຮົາ ບໍ່ວ່າຈະເປັນ Lightroom ເນາະ VSCO ເນາະ ຫຼື Snapseed ຫຼາກຫຼາຍເລີຍ ຫຼາກຫຼາຍແອັບເລີຍ ກໍສາມາດເລືອກໂຫຼດມາຕິດໂທລະສັບໄວ້ ຮັບຮອງ ຄັ້ງຕໍ່ໄປໃນການຖ່າຍຮູບແຟນຂອງທ່ານ ຖ້າໃຊ້ທຣິກຕ່າງໆທີ່ເວົ້າມານີ້ເນາະ ມີການແຕ່ງໂທນພາບນຳ ຖືກໃຈແຟນຢ່າງແນ່ນອນເນາະ. ລຸງໜວດຄອນເຟີມ ຖ້າວ່າບໍ່ເຊື່ອຕ້ອງລອງເຮັດເບິ່ງເນາະ. ແລະນັ້ນກໍຄືຫ້າທຣິກສະໄຕລຸງໜວດໃນການຖ່າຍຮູບແຟນບໍ່ໃຫ້ແຟນດ່າເນາະ.